ເນາະ. ສຳລັບມື້ນີ້ຂຽນບົດຮຽນນຳ ແລ້ວກະເອົາຄຳທວາຍນຳ. ຄຳທວາຍນີ້ວ່າຄູວ່າບອກໄວ້ກ່ອນເດີ ເປັນຄຳທວາຍ ຄຳຖາມຄ້າຍໆຈະອອກລາມົກຈັກໜ້ອຍ ແຕ່ວ່າຄຳຕອບບໍ່ໄດ້ລາມົກເດີ. ຕ່າງແຕ່ວ່າເຮົາຊິຄິດພໍ້ບໍ່ ຄຳຕອບວ່າມັນຊິເປັນແບບໃດ. ເອົາໂຕຄຳນັ້ນ ຄຳທວາຍທີໜຶ່ງກ່ອນເນາະ. ໄວໆ ຟ້າວມາປະຈຳທີ່. ນັ່ງບ່ອນກ່ອນ ດຽວຈະຊິຖາມ. ຄຳທວາຍເຮົາມີຢູ່ວ່າ ໝາກກໍລໍ ຍາວທໍ່ສາມຂໍ້ມື ເດັກນ້ອຍເຫັນກະນ້ຳລາຍໄຫຼ ຜູ້ເຖົ້າເຫັນກະນ້ຳລາຍໄຫຼ. ແມ່ນອີ່ຫຍັງ? ໝາກກ້ວຍ. ຮະ? ໝາກກ້ວຍ. ໝາກກ້ວຍ. ໂດຍ. ໝາກອີ່ຫຍັງອີກ? ແລ້ວກະ ບາງຄົນກໍວ່າໝາກຜີພວນ ບາງຄົນກໍວ່າໝາກກ້ວຍເນາະ. ຍັງບໍ່ທັນແມ່ນຄຳຕອບເດີ. ໝາກຂາມ. ຮະ? ໝາກແຕງ. ໝາກແຕງ. ອີ່ຫຍັງເກາະ? ໝາກຂາມ. ໝາກຂາມ. ໝາກຂາມ ເປັນຄຳຕອບທີ່ຖືກຕ້ອງເນາະ. ໝາຍຄວາມວ່າ ໝາກກໍລໍຍາວທໍ່ສາມຂໍ້ມື ໝາຍຄວາມວ່າຍາວທໍ່ສາມຂໍ້ມືນີ້ນະ. ຜູ້ສາວແນມເຫັນກະນ້ຳລາຍໄຫຼ ຜູ້ເຖົ້າແນມເຫັນກະນ້ຳລາຍໄຫຼ. ເຂົາເຫັນຕອນກິນສົ້ມເນາະ. ໃຜຈະໃຫ້ບໍ່ນ້ຳລາຍໄຫຼວະ ແມ່ນບໍ່? ແຕ່ບ່າວຄູເຫັນເຂົາຕຸ້ຍຂຶ້ນ ມັນກໍຍັງນ້ຳລາຍເຫືອຍລົງນະ. ໝາກກໍລໍຖ້າຕົ້ນກໍຊິຄິດໄປຫຼາຍໃໝ່ໄດ້ຫັ້ນເນາະ. ຫຼານບໍ່ໄດ້ຄິດແນວນັ້ນ. ບໍ່ ຢ້ານວ່າວິຊຽນເດ້ ຄິດວ່າຈະໄດ້ໝາກກໍລໍ. ຂອງບ່າວຄູບອກໄວ້ກ່ອນແຫຼະເນາະ. ອັນນີ້ເປັນຄຳທວາຍຕົວທີໜຶ່ງ. ຄ່ອນຂ້າງຈັກໜ້ອຍ ໂຕນີ້ຄ່ອນຂ້າງລາມົກຈັກໜ້ອຍ ແຕ່ວ່າແມ່ນລາມົກ ບອກໄວ້ແລ້ວ ບອກໄວ້ກ່ອນເດີ. ບັດນີ້ຄຳທວາຍຕົວທີສອງນີ້ເນາະ.